ສະບາຍດີ. ມື້ນີ້ມາພົບກັບພວກເຮົາສາມຄົນ. ຂ້າພະເຈົ້າເອງຊື່ທ້າວ ທອງສະຫວັດ ລັດສະນີ ພ້ອມດ້ວຍ ເລື່ອງທິລັນ ແລະ ລັດສະມິວ. ມື້ນີ້ຈະພາທ່ານຜູ້ຊົມໄປສຳຜັດກັບບັນຍາກາດທີ່ທ່ານຜູ້ຊົມບໍ່ເຄີຍສຳຜັດມາກ່ອນ, ເຊິ່ງທີ່ທ່ານຜູ້ຊົມຮູ້ແລ້ວວ່າ ປະເທດລາວເຕັມໄປດ້ວຍແຫຼ່ງທ່ອງທ່ຽວທີ່ຫຼາກຫຼາຍ, ເຊິ່ງຈະມີທັງດ້ານທຳມະຊາດ, ປະຫວັດສາດ ແລະ ດ້ານວັດທະນະທຳ. ໃນມື້ນີ້ພວກເຮົາຈະພາທ່ານຜູ້ຊົມໄປທ່ຽວທາງດ້ານທຳມະຊາດ, ນັ້ນກໍຄື ຕາດກວາງຊີ. ແລະ ເຮົາກໍຮູ້ກັນແລ້ວວ່າຕາດກວາງຊີນີ້ເປັນແຫຼ່ງທ່ອງທ່ຽວທີ່ງາມທີ່ສຸດຂອງນະຄອນຫຼວງພະບາງ ແລະ ເປັນທີ່ນິຍົມຂອງແຂກພາຍໃນ ແລະ ຕ່າງປະເທດ ແລະ ເຮົາຈະເດີນທາງດ້ວຍ ການເດີນທາງນີ້ເຮົາຈະເດີນທາງໄປທາງບົກເທົ່ານັ້ນ ກໍຄືແມ່ນລົດຕູ້ ລົດຕຸກໆ ຫຼືວ່າລົດຈັກ. ກໍອັນມື້ນີ້ເຮົາຈະໄປເດີນທາງແມ່ນໂດຍລົດຫຍັງເກາະ? ລົດລາວ ລົດຫວຽດ. ແລະ ນີ້ຄືພາຫະນະທີ່ຈະນຳພາພວກເຮົາໄປທີ່ຕາດກວາງຊີໃນມື້ນີ້. ໂອ້ຍ ອົດໃຈບໍ່ໄຫວແລ້ວ ໄປກັນເລີຍ. Let's go! ເຈົ້າ ແລະ ຕອນນີ້ເຮົາກໍໄດ້ເດີນທາງອອກມາຈາກມະຫາວິທະຍາໄລສຸພັນວົງແລ້ວ, ກຳລັງຈະເດີນທາງໄປທີ່ຕາດກວາງຊີ. Take me to the place I used to run. Remember the house where I was born. But baby, you don't know me. My baby, you don't know. I'll show you all the scars I used to hide. No one ever seemed to realize. But baby, you will know me. My baby, you will know. ແລະ ແລ້ວຕອນນີ້ເຮົາກໍມາຮອດທີ່ຕາດກວາງຊີເນາະ, ເຊິ່ງໂຕນີ້ຈະແມ່ນຈຸດຝາກລົດເນາະ. ດຽວນີ້ເຮົາຢູ່ທີ່ຈຸດຝາກລົດເນາະ, ເຊິ່ງຈຸດຝາກລົດຈະມີສອງບ່ອນເນາະ, ຈະມີດ້ານລຸ່ມ ແລະ ດ້ານເທິງເນາະ. ເຊິ່ງມື້ນີ້ເຮົາເລືອກທີ່ຈະຝາກລົດໃນດ້ານລຸ່ມເນາະ, ເພື່ອຈະໃຫ້ທ່ານຜູ້ຊົມໄດ້ສຳຜັດກັບທາງດ້ານຕະຫຼາດເນາະ, ຈະມີຕະຫຼາດຂາຍເຄື່ອງ ເປັນເຄື່ອງທີ່ລະນຶກເນາະ. ແລະ ແລ້ວໂຕນີ້ຈະເປັນເຄື່ອງທີ່ລະນຶກເນາະ ທີ່ນັກທ່ອງທ່ຽວເຂົ້າມາແລ້ວຈະໄດ້ມີການຊື້ເພື່ອເປັນຂອງຂວັນທີ່ລະນຶກເພື່ອກັບໄປ. ແລະ ນີ້ຈະເປັນອາຫານການກິນ ມີປີ້ງປາ ປີ້ງໄກ່ ໄສ້ອົ່ວ ແລະ ກໍນ້ຳຕ່າງໆ ນ້ຳດື່ມຕ່າງໆ. ເຮົາສາມາດເຮົາຊື້ຢູ່ນີ້ໄປກິນຢູ່ນັ້ນກໍໄດ້ ຫຼືວ່າເຮົາກຽມແຕ່ບ້ານມາຢູ່ພີ້ກໍໄດ້. ເຢ ດຽວນີ້ເຮົາກໍມາຮອດທີ່ຕໍ່ໜ້າທາງເຂົ້າຕາດກວາງຊີແລ້ວເນາະ. ເຊິ່ງກ່ອນທີ່ເຮົາຈະເຂົ້ານັ້ນ ເຮົາຕ້ອງໄປຊື້ປີ້ກ່ອນທີ່ເຮົາຈະເຂົ້າເນາະ. ໄປກັນເລີຍ. ເອົາ ໄດ້ປະ? ຕາດກວາງຊີເນາະ ຜູ້ໜຶ່ງລະ 10,000 ກີບ. ຕອນນີ້ເຮົາກໍມາຮອດທາງໃນຂອງຕາດກວາງຊີແລ້ວເນາະ ແລະ ທາງໃນຕາດກວາງຊີນີ້ກໍຈະມີທາງແບ່ງເປັນສອງທາງ ແລະ ທາງນີ້ກໍຈະແມ່ນທາງໄປຈຸດເລີ່ມຈຸດໝາຍຂອງຕາດກວາງຊີ ແລະ ທາງນີ້ກໍຈະແມ່ນທາງໄປສວນສັດ ເຊິ່ງເຮົາຈະເລືອກໄປທາງທີ່ສວນສັດກ່ອນ ຈະໄປດູໝີແພນດ້າ. ໂດຍ ແລະ ນີ້ກໍຈະແມ່ນຂອບເຂດຂອງສວນສັດເນາະ ແລະ ຢູ່ທາງຫຼັງເຮົານີ້ກໍຈະແມ່ນໂຕໝີ ເຊິ່ງເພິ່ນຈະມີຂໍ້ຫ້າມວ່າຢ່າໃຫ້ອາຫານໝີ ເຊິ່ງຄັນເຮົາໃຫ້ອາຫານໝີເນາະ ເຮົາເອົາມືຍື່ນໄປແລ້ວໝີກໍຊິກັດມືເຮົາຊີ້ ເຂົາກໍເລີຍວ່າມີຂໍ້ຫ້າມວ່າຢ່າໃຫ້ອາຫານໝີ. ເບິ່ງໝີກັນເລີຍ. ບ່ອນນີ້ມັນຈະແມ່ນບ່ອນຂາຍເສື້ອຜ້າ ເສື້ອຜ້ານີ້ມັນຈະມີຫຼາຍສີ ສາມາດເຮົາເລືອກໄດ້ ຢູ່ນີ້ຢູ່ໃນຕາດກວາງຊີເລີຍ. ເອົາ ແລະ ນີ້ກໍແມ່ນສູນຂໍ້ມູນຂ່າວສານຂອງກົມປົກປ້ອງໝີເນາະ ແລະ ຈະມີປະຫວັດຂອງໝີ ແລະ ກໍການດູແລ ແລະ ຊ່ວຍເຫຼືອຂອງໝີນັ້ນເອງ. ເຈົ້າ ໂຕນີ້ກໍເປັນຈຸດໜຶ່ງຕາດກວາງຊີເນາະ ທີ່ເປັນດ້ານລຸ່ມເນາະ ເຊິ່ງຈະມີແມ່ນ້ຳທີ່ໄຫຼລົງມາເນາະ ເຊິ່ງຈະໄຫຼມາຈາກດ້ານເທິງເນາະ ຂອງຕາດກວາງຊີ ແລະ ຈຸດນີ້ເນາະ ນັກທ່ອງທ່ຽວທີ່ສາມາດອາບນ້ຳໄດ້ໃນທີ່ນີ້ເນາະ. she'll take it into her side. ແລະ ຈຸດນີ້ກໍເປັນຈຸດໜຶ່ງເນາະ ທີ່ເປັນສະຖານທີ່ທ່ອງທ່ຽວເນາະ ທີ່ມີຮ້ານອາຫານໃຫ້ບັນດານັກທ່ອງທ່ຽວມາຮັບປະທານອາຫານ ແລະ ຊົມວິວກັບທຳມະຊາດທີ່ສວຍງົດງາມເນາະ ທີ່ທ່ານຜູ້ຊົມບໍ່ສາມາດຫາທີ່ອື່ນໄດ້ເນາະ ນອກຈາກທີ່ນີ້. ໃນຂະນະນີ້ ພວກເຮົາກຳລັງມາຮອດຈຸດທີ່ເປັນຈຸດໄຮໄລທີ່ສຸດຂອງຕາດກວາງຊີເນາະ ເຊິ່ງສະຖານທີ່ນີ້ຈະເປັນຈຸດທີ່ສວຍສົດງົດງາມໃນຕາດກວາງຊີເນາະ ເຊິ່ງທ່ານນັກທ່ອງທ່ຽວທ່ານໃດທີ່ມາທ່ຽວນຳຕາດກວາງຊີເນາະ ບໍ່ໄດ້ມາຮອດຈຸດນີ້ ໝາຍຄວາມວ່ານັກທ່ອງທ່ຽວທ່ານນັ້ນບໍ່ໄດ້ມາຮອດທີ່ຕາດກວາງຊີເລີຍ. ເຊິ່ງຈະເປັນແນວໃດນັ້ນ ເຮົາໄປຊົມໄດ້ເລີຍ. ແລະແລ້ວ ພວກເຮົາກໍມາຮອດຈຸດທີ່ເປັນຈຸດໄຮໄລທີ່ສຸດຂອງຕາດກວາງຊີ ເຊິ່ງເປັນນ້ຳຕົກຕາດທີ່ສວຍງາມທີ່ສຸດຂອງແຂວງຫຼວງພະບາງ. ເປັນນ້ຳຕົກຕາດທີ່ມາຈາກຫີນປູນຂະໜາດໃຫຍ່ ເຊິ່ງມີລວງສູງປະມານ 70 ແມັດ. ມີສາຍນ້ຳໄຫຼອາບຕາມໜ້າຜາ ຜ່ານໂຂດຫີນນ້ອຍໃຫຍ່ ແລະ ໄຫຼຕົກສູ່ແອ່ງນ້ຳເບື້ອງລຸ່ມ. ນ້ຳຕົກຕາດແຫ່ງນີ້ຈະມີນ້ຳໄຫຼຕະຫຼອດປີ. ຕາດກວາງຊີຕັ້ງຫ່າງຈາກແຂວງຫຼວງພະບາງ ຢູ່ທາງທິດຕາເວັນຕົກສຽງໃຕ້ປະມານ 32 ກິໂລແມັດ. ເມື່ອຮອດບ່ອນຈອດລົດແລ້ວ ເຮົາຈະຍ່າງເຂົ້າມາໃນຈຸດນີ້ ເຊິ່ງມີໄລຍະຫ່າງປະມານ 300 ແມັດ. ຕອນນີ້ພວກເຮົາກໍກຳລັງຈະຂຶ້ນເມືອທີ່ຍອດເຂົາເນາະ ບ່ອນທີ່ນ້ຳຕົກລົງມາເນາະ. ພວກເຮົາຈະພາທ່ານຜູ້ຊົມໄປເບິ່ງວ່າມັນເປັນແນວໃດກັນແທ້ ມັນມາແຕ່ໃສແທ້ນ້ຳ. ໄປເລີຍ Let's go. ຂຶ້ນພູມາຮອດຈຸດບ່ອນທີ່ນ້ຳໄຫຼມາຈາກເທິງຕົກໄປທີ່ຕາດເນາະ. ດຽວນີ້ເນາະ ພວກເຮົາກໍຈະມາໃຫ້ເຈົ້າຂອງສະຖານທີ່ເນາະ ມາເວົ້າກ່ຽວກັບທີ່ມາຂອງຕາດກວາງຊີ ເປັນຫຍັງຈຶ່ງເອີ້ນວ່າຕາດກວາງຊີເນາະ. ໂດຍ ແລ້ວມັນມີທີ່ມາແນວໃດເນາະ ໃຫ້ທ່ານຜູ້ຊົມຮັບຟັງຈາກເຈົ້າຂອງສະຖານທີ່ເລີຍເນາະ. ຈາກນັ້ນກວາງຊີຫີນນຳລຸນ້ຳອອກມາ ກໍເຫັນບ່ວງແຮ້ວ ເອົາເຂົ້າຢູ່ບ່ວງແຮ້ວໄວ້ຂ້າງໆ ເຂົາລອກລົງຕາດນີ້ ລົງໄປກິນຫຍ້າຢູ່ພຸ້ນ. ປະຫວັດ ຕັ້ງຊື່ວ່າປະຫວັດຕາດກວາງຊີ 3000 ປີ. ເວົ້າປະຫວັດເນາະ ຄວາມເປັນມາຂອງຕາດກວາງຊີເນາະ ກໍຢາກໃຫ້ທ່ານຜູ້ຊົມໄດ້ຟັງໄປແດ່ເນາະ. ໂດຍ ຂອບໃຈຫຼາຍ ໆ. ຈົ້າ ດຽວນີ້ເຮົາກໍຢູ່ທີ່ເທິງພູ ບ່ອນທີ່ນ້ຳກວາງຊີໄຫຼລົງມາເນາະ ຈະໃຫ້ທ່ານຜູ້ຊົມເບິ່ງກັບວິວທີ່ທາງເທິງລົງມາເນາະ ເຊິ່ງຈະມີແມ່ນ້ຳທີ່ຕົກຈາກຫົວຕາດເນາະ ລົງໄປສູ່ອ່າງນ້ຳ. ຢ່າຟ້າວເດີນທາງເນາະ ເພາະວ່າເຮົາຍັງມີແຫຼ່ງທ່ອງທ່ຽວທີ່ໜ້າສົນໃຈຫຼາກຫຼາຍບ່ອນທີ່ຍັງບໍ່ທັນໄດ້ພາທຸກທ່ານໄປທ່ຽວໄປຊົມ ເຊິ່ງຈະເປັນແນວໃດນັ້ນ ເຮົາໄປເບິ່ງກັນເລີຍ. ໄປ let's go. ເຈົ້າ ໂຕນີ້ກໍເປັນສະຖານທີ່ທ່ອງທ່ຽວໜຶ່ງທີ່ໃຫ້ນັກທ່ອງທ່ຽວມາອາບນ້ຳ ແລະ ຊົມກັບລິນອູນີ້ເນາະ. ເຊິ່ງໃນໃຈກໍຢາກໃສ່ຊຸດບິກິນີເນາະ ທີ່ຈິງແລ້ວ ແຫຼ່ງທ່ອງທ່ຽວຂອງພວກເຮົາເນາະ ກໍໝົດພຽງເທົ່ານີ້ແລ້ວ. ທ່ານໃດທີ່ມາຢ້ຽມຢາມຫຼວງພະບາງ ກໍຢ່າລືມມາສຳຜັດບັນຍາກາດທີ່ຕາດກວາງຊີ ທີ່ເຮົາພາທ່ານຜູ້ຊົມມາທ່ຽວຊົມມື້ນີ້ໄດ້ເນາະ. ແລະ ແນ່ນອນເລີຍວ່າທ່ານໃດທີ່ໄດ້ມາຕາດກວາງຊີກໍຈະຫຼົງຮັກ ເພາະວ່າຕາດກວາງຊີເປັນຕາດທີ່ງາມທີ່ສຸດຂອງຫຼວງພະບາງ. ຝາກກົດໄລກົດແຊໃຫ້ເດີ ເພາະວ່າໄລໜຶ່ງແຊໜຶ່ງຂອງພວກທ່ານຈະມີຄວາມໝາຍຫຼາຍໆເພື່ອພວກເຮົາ. ບາຍ.